ໃນຄາວເລີ່ມຕົ້ນນັ້ນ ບໍ່ມີຫຍັງເລີຍນອກຈາກອົງພະຜູ້ເປັນເຈົ້າ ຜູ້ຊົງພະຊົນຢູ່ ເປັນພະເຈົ້າອົງທ່ຽງແທ້ອົງດຽວ ແລະ ເປັນນິລັນດອນ, ພະເຈົ້າຜູ້ສ້າງຟ້າສະຫວັນ ແລະ ໂລກ. ພະອົງຊົງສ້າງທຸກໆສິ່ງ ທັງທີ່ເຮົາສາມາດເບິ່ງເຫັນ ແລະ ເບິ່ງບໍ່ເຫັນ. ທຸກໆສິ່ງທີ່ພະອົງສ້າງແມ່ນດີ ແລະ ສົມບູນແບບ. ນອກຈາກນັ້ນ, ພະອົງຍັງສ້າງມະນຸດຊາຍຍິງຂຶ້ນ, ເຊິ່ງເປັນບັນພະບຸລຸດຂອງມະນຸດເຮົາ. ພວກເຂົາອາໄສຢູ່ໃນສວນທີ່ອຸດົມສົມບູນ ແລະ ຊົງມີຄວາມສຳພັນທີ່ໃກ້ຊິດກັນກັບພະອົງ, ອົງພະຜູ້ເປັນເຈົ້າ. ແຕ່ຫຼັງຈາກນັ້ນ, ພວກເຂົາກໍບໍ່ເຊື່ອຟັງພະເຈົ້າ, ປະຕິເສດ ແລະ ບໍ່ຖວາຍກຽດແດ່ພະເຈົ້າ. ແລະ ນີ້ເປັນຄວາມບາບທີ່ແຍກພວກເຂົາອອກຈາກພະເຈົ້າ, ແລະ ພວກເຂົາກໍຖືກຂັບໄລ່ອອກຈາກສວນ. ໃນມື້ນີ້ເອງທີ່ຄວາມລະອາຍ, ການທົນທຸກທໍລະມານ ແລະ ຄວາມຕາຍ ໄດ້ເຂົ້າມາສູ່ໂລກມະນຸດເຮົາ. ມື້ນີ້ເຮົາອາໄສໃນໂລກທີ່ເສື່ອມສະຫຼາຍ ແລະ ເຕັມໄປດ້ວຍຄວາມຊົ່ວຮ້າຍ. ເຮົາພະຍາຍາມທີ່ຈະຫາວິທີຫຼີກລ່ຽງຈາກການທົນທຸກທໍລະມານ ແລະ ຈາກຄວາມຜິດບາບ, ແຕ່ບໍ່ມີວິທີໃດໄດ້ຜົນ. ຜົນຂອງຄວາມບາບກໍຄືຄວາມຕາຍ ແລະ ການຖືກຕັດຂາດຈາກພະເຈົ້າຊົ່ວນິລັນດອນ. ເຮົາບໍ່ສາມາດແກ້ໄຂສິ່ງເຫຼົ່ານີ້ໄດ້ດ້ວຍຕົນເອງ. ແຕ່ຄວາມຫວັງຍັງມີຢູ່ ດ້ວຍຄວາມຮັກຂອງພະເຈົ້າທີ່ມີຕໍ່ເຮົາທັງຫຼາຍ. ພະເຈົ້າອົງພະຜູ້ສ້າງຊົງມີແຜນການ, ຊົງສົ່ງພະບຸດອົງດຽວຂອງພະອົງລົງມາຍັງໂລກມະນຸດ ເພື່ອຊ່ວຍເຮົາທັງຫຼາຍ ແລະ ອົງຊົງມີອຳນາດເໜືອຄວາມເຈັບໄຂ້ໄດ້ປ່ວຍ, ເໜືອທຳມະຊາດ, ເໜືອຜີມານຊາຕານ ແລະ ເໜືອຄວາມຕາຍ. ພະເຢຊູຊົງມີຊີວິດທີ່ສົມບູນແບບ ແລະ ບໍ່ມີບາບ. ມີປະຊາຊົນຈຳນວນຫຼວງຫຼາຍຕິດຕາມພະເຢຊູ, ເຊິ່ງເປັນເຫດເຮັດໃຫ້ພວກບັນດາຜູ້ນຳມີຄວາມອິດສາ ແລະ ໄດ້ຂ້າພະອົງເທິງໄມ້ກາງແຂນ. ຫຼັງຈາກພະອົງສິ້ນພະຊົນແລ້ວ, ພວກເຂົາກໍບັນຈຸຊາກສົບຂອງພະອົງໃນອຸບໂມງ, ແລະ ເມື່ອຄົບສາມມື້, ພະອົງຊົງຄືນພະຊົນຈາກຄວາມຕາຍ ແລະ ການທົນທຸກທໍລະມານບໍ່ມີຜົນສຳລັບພະອົງອີກຕໍ່ໄປ. ນີ້ຄືສ່ວນໜຶ່ງຂອງແຜນການທັງໝົດຂອງພະເຈົ້າ. ກ່ອນທີ່ພະເຢຊູຈະສະເດັດກັບສູ່ສະຫວັນ, ພະອົງຊົງປາກົດຕົວໃຫ້ພະຍານໄດ້ເຫັນຫຼາຍກວ່າ 500 ຄົນ, ຊົງນັ່ງ ແລະ ຮັບປະທານອາຫານຮ່ວມກັບພວກທີ່ຕິດຕາມພະອົງ ແລະ ຊົງບອກພວກເຂົາເຖິງສາເຫດທີ່ພະອົງຊົງສິ້ນພະຊົນ. ເພາະຄວາມຜິດບາບຂອງມະນຸດທີ່ສົມຄວນຈະໄປຢູ່ໃນນະລົກຕະຫຼອດການ, ແຕ່ພະເຢຊູຊົງສິ້ນພະຊົນເທິງໄມ້ກາງແຂນ ແລະ ໄດ້ຈ່າຍເຕັມລາຄາຄ່າຄວາມຜິດບາບຂອງເຮົາ ເພື່ອເຮັດໃຫ້ເຮົາຖືກຕ້ອງກັບພະເຈົ້າ. ມື້ໜຶ່ງ ພະເຢຊູຈະສະເດັດກັບມາ ແລະ ມາພິພາກສາຕັດສິນທຸກໆຄົນ. ຄົນເຫຼົ່ານັ້ນທີ່ບໍ່ເຊື່ອວາງໃຈໃນພະເຢຊູຄຣິດ ຈະທົນທຸກທໍລະມານໃນນະລົກບຶງໄຟຢ່າງຫຼີກລ່ຽງບໍ່ໄດ້ ແລະ ຄົນເຫຼົ່ານັ້ນທີ່ເຊື່ອວາງໃຈໃນພະເຢຊູຄຣິດ ຈະມີຊີວິດຢູ່ກັບພະເຈົ້າຕະຫຼອດໄປ ໃນສະຖານທີ່ທີ່ປາສະຈາກຄວາມທຸກຍາກລຳບາກ, ຄວາມລະອາຍ, ຄວາມບາບ ຫຼື ຄວາມຕາຍ. ນີ້ຄືສະຖານທີ່ແຫ່ງຄວາມສຸກນິລັນດອນ. ເຖິງຕອນນີ້ເປັນເວລາທີ່ທ່ານຕ້ອງຕັດສິນໃຈ. ພະເຈົ້າຊົງຮັກທ່ານ. ພະອົງຕ້ອງການໃຫ້ທ່ານກັບໄປຫາພະອົງ. ຖ້າທ່ານກັບໃຈໃໝ່ ແລະ ເຊື່ອວ່າພະເຢຊູຊົງສິ້ນພະຊົນເທິງໄມ້ກາງແຂນເພື່ອໄຖ່ບາບຂອງທ່ານ ແລະ ຊົງຄືນພະຊົນ, ທ່ານກໍຈະໄດ້ຮັບຄວາມລອດພົ້ນຈາກຄວາມບາບ. ພະເຈົ້າຈະຟື້ນທ່ານຂຶ້ນໃໝ່ ແລະ ນຳທ່ານກັບສູ່ຄອບຄົວຂອງພະອົງ.